ຂ້າພະເຈົ້າຄິດວ່າລັດທິປົກປ້ອງຕົວເອງນີ້ກໍບໍ່ຄ່ອຍເປັນ ມັນຢາກສວນທາງກັບເສັ້ນທາງຂອງໂລກາພິວັດ ແລະ ພວກເຮົາພະຍາຍາມທີ່ສຸດໃນການເຮັດແນວໃດ ການຮ່ວມມືກັນທາງດ້ານການຄ້າ, ການຊ່ວຍເຫຼືອກັນ, ການເປີດຕະຫຼາດ, ການສ້າງເງື່ອນໄຂໃຫ້ແກ່ການຄ້າ, ການລົງທຶນຂອງລະຫວ່າງປະເທດ ກໍລະຫວ່າງທະວີບນັ້ນ ໃຫ້ມັນໄປໃນທິດທາງອັນນີ້ນີ້ຈະດີກວ່າ. ຂ້າພະເຈົ້າຄິດວ່າຂະບວນການສັນຕິພາບ ແລະ ການຮ່ວມມືຢູ່ທະເລຈີນໃຕ້ກຳລັງດຳເນີນໄປໃນທາງບວກ ເປັນເສັ້ນທາງທີ່ດີ. ການຈັດຕັ້ງປະຕິບັດ DOC ກໍກຳລັງດຳເນີນໄປຢ່າງມີໝາກມີຜົນ ແລະ COC ກຳລັງກ້າວໜ້າໄປໃນການປຶກສາຫາລືໃນອະນາຄົດ. ຂ້າພະເຈົ້າຄິດວ່າສັນຕິພາບ ແລະ ຄວາມໝັ້ນຄົງຂອງທະເລຈີນໃຕ້ມີຄວາມສຳຄັນ, ແຕ່ວ່າດຽວນີ້ທຸກຝ່າຍໄດ້ຮ່ວມແຮງຮ່ວມໃຈກັນໄປໃນເສັ້ນທາງດັ່ງກ່າວນີ້. ດຽວນີ້ປະຊາຄົມໂລກກໍເປັນຫ່ວງໃນສະຖານະການເຄັ່ງຕຶງຢູ່ແຫຼມເກົາຫຼີ. ແຕ່ສຳລັບ ສປປ ລາວແລ້ວ, ນະໂຍບາຍທີ່ສະເໝີຕົ້ນສະເໝີປາຍຂອງຕົນແມ່ນພະຍາຍາມເຮັດແນວໃດສະເໜີໃຫ້ທຸກຝ່າຍອົດທົນອົດກັ້ນ, ເຮັດໃຫ້ແຫຼມເກົາຫຼີມີສັນຕິພາບ ແລະ ປອດອາວຸດນິວເຄລຍ. ເຮັດໃຫ້ມີການຮ່ວມມືກັນຢ່າງເປັນຮູບປະທຳ ໃນການຮ່ວມມືກັນແກ້ໄຂບັນຫາແຫຼມເກົາຫຼີໃຫ້ມັນມີສັນຕິພາບ, ປາສະຈາກການຂົ່ມຂູ່ເຊິ່ງກັນແລະກັນ. ອັນນີ້ກໍເປັນນະໂຍບາຍສະເໝີຕົ້ນສະເໝີປາຍຂອງ ສປປ ລາວ. ຂະບວນການເປັນປະຊາຄົມອາຊຽນ, ປະຊາຄົມເສດຖະກິດອາຊຽນໄດ້ເດີນໜ້າໄປ. ຕອນທີ່ລາວເປັນປະທານອາຊຽນ ກະໄດ້ຈັດກອງປະຊຸມຮັບຮອງເອົາແຜນປະຕິບັດງານວຽງຈັນ ວ່າດ້ວຍການຜັນຂະຫຍາຍວິໄສທັດຂອງອາຊຽນກ່ຽວກັບການເປັນປະຊາຄົມເສດຖະກິດອາຊຽນ ແລະ ກະຂ້າພະເຈົ້າຄິດວ່າມີຜົນສຳເລັດອັນຈົບງາມ ທຸກປະເທດໄດ້ຮັບຮອງເອົາ ແລະ ຈະສືບຕໍ່ຮ່ວມມືກັນຊ່ວຍເຫຼືອເຊິ່ງກັນແລະກັນ, ເຖິງວ່າຈະເປັນປະເທດນ້ອຍ ມີຄວາມແຕກຕ່າງກັນທາງດ້ານການພັດທະນາກໍຕາມ, ແຕ່ວ່າອາຊຽນຈະເປັນຈິດໜຶ່ງໃຈດຽວກັນ, ເປັນປະຊາຄົມທີ່ຊ່ວຍເຫຼືອເຊິ່ງກັນແລະກັນ, ແບ່ງປັນເຊິ່ງກັນແລະກັນໄດ້ໃນອະນາຄົດ.